ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມາພີ່ນ້ອງ ມາກິນເຂົ້ານຳກັນເນາະ, ມື້ນີ້ກໍໄດ້ຢຸດງານພ້ອມກັນເນາະ. ຫຼັງຈາກທີ່ແຟນມາທຳງານຢູ່ທີ່ປະເທດໄທກໍເດືອນກວ່າແລ້ວພີ່ນ້ອງ, ຕອນນີ້ກໍປັບໂຕໄດ້ຫຼາຍຢ່າງແລ້ວພີ່ນ້ອງ, ເພາະວ່ານາງກໍຄິດຮອດລູກ. ກໍຄືວ່າແຫຼະເນາະ, ການທີ່ແບບວ່າຈາກລູກຈາກຄອບຄົວມາ ເຮົາກໍເຂົ້າໃຈແຫຼະ, ເພາະວ່າຜູ້ຍິງນີ້ເຂົາຊິຢູ່ກັບລູກຫຼາຍກວ່າເຮົາ ວ່າຊີ້, ຕັ້ງແຕ່ຖືພາ ຕັ້ງແຕ່ແບບອຸ້ມທ້ອງແລ້ວ ວ່າຊີ້ນະພີ່ນ້ອງ, ກໍຢູ່ກັບລູກຜູກພັນແບບວ່າຫຼາຍກວ່າຜູ້ຊາຍຢູ່ແລ້ວ ວ່າຊີ້ນະ, ເຮົາກໍເຂົ້າໃຈແຫຼະພີ່ນ້ອງ. ແຕ່ວ່າຕອນນີ້ກໍເລີ່ມປັບໂຕໄດ້ ແລ້ວກໍຖາມວ່າຄິດຮອດລູກບໍ່ ກໍຄິດຮອດຄືເກົ່າຫັ້ນແຫຼະ, ແຕ່ວ່າມັນກໍດີຂຶ້ນພີ່ນ້ອງ, ເພາະວ່າເຮົາກໍຄິດເພື່ອລູກເພື່ອຫຍັງເນາະ, ມາຫາເງິນຢູ່ທີ່ປະເທດໄທເນາະ. ກ່ອນອື່ນກໍຂອບຄຸນເນາະ, ຂອບຄຸນປະເທດໄທພີ່ນ້ອງ, ຂອບຄຸນຄົນໄທທີ່ໃຫ້ໂອກາດຄົນລາວຫຼາຍໆຄົນມາຫາເງິນຫາທອງຢູ່ທີ່ປະເທດໄທ ວ່າຊີ້ນະ. ມາພີ່ນ້ອງ ກິນເຂົ້ານີ້, ມື້ນີ້ເຮົາກໍໄດ້ຊຸບໜໍ່ໄມ້ພີ່ນ້ອງເນາະ, ກໍບໍ່ມີຫຍັງຫຼາຍ, ກິນກັນເທົ່າທີ່ມີຫັ້ນແຫຼະພີ່ນ້ອງເນາະ. ກໍພະຍາຍາມແບບວ່າປະຢັດໃຫ້ໄດ້ຫຼາຍທີ່ສຸດ, ມາຫາເງິນຫາທອງກໍ ຖ້າເຮົາບໍ່ປະຢັດມັນກໍບໍ່ມີເງິນເກັບພີ່ນ້ອງ. ເຮົາກໍເວົ້າກັນ ຄຸຍກັນວ່າຊີ້ນະ ວ່າອັນໃດທີ່ເຮົາປະຢັດໄດ້ ເຮົາກໍຄວນທີ່ຈະປະຢັດວ່າຊີ້ນະ, ເພາະວ່າເຮົາມາຫາເງິນ ມາຫາເງິນເພື່ອລູກເພື່ອຫຍັງ, ເພາະວ່າສິ້ນເດືອນມາເຮົາກໍຕ້ອງຝາກກັບເມືອບ້ານວ່າຊີ້ນະ, ເມືອໃຫ້ລູກ ເມືອໃຫ້ພໍ່ແມ່ວ່າຊີ້ນະ, ສ່ວນເກັບເຮົາກໍເກັບວ່າຊີ້ນະ, ກໍຄຸຍກັນຫັ້ນແຫຼະພີ່ນ້ອງເນາະ. ນັ້ນແຫຼະ ກໍຍັງດີທີ່ມີປະເທດໄທເນາະ, ເຮົາກໍຮູ້ສຶກວ່າແບບວ່າຂອບຄຸນເນາະ, ຂອບຄຸນທີ່ແບບວ່າຄົນໄທທີ່ໃຫ້ໂອກາດ, ບໍ່ວ່າແຕ່ເຮົາເດ້ພີ່ນ້ອງ, ກໍມີຄົນລາວຫຼາຍຄົນວ່າຊີ້ນະ ທີ່ໃຫ້ໂອກາດຄົນລາວຫຼາຍຄົນມາສູ້ມາຫາເງິນຢູ່ທີ່ປະເທດໄທວ່າຊີ້ນະ. ມີປະເທດໄທເຖິງມີທຸກວັນນີ້, ເອົາຈິງໆ ເຮົາກ້າເວົ້າໄດ້ເຕັມປາກໄດ້ວ່າ ມີປະເທດໄທເຮົາເຖິງມີຊີວິດທີ່ດີຂຶ້ນໄດ໋. ແຕ່ສຳລັບຄົນອື່ນບໍ່ຮູ້ພີ່ນ້ອງ, ອັນນີ້ຄືສ່ວນໂຕເຮົາໄດ໋. ສ່ວນໂຕເຮົານີ້ ເຮົາວ່າຄິດວ່າມີປະເທດໄທ ຊີວິດເຮົາແບບວ່າເຖິງແບບວ່າມີທຸກມື້ນີ້ ແລ້ວກໍມີຊີວິດທີ່ດີຂຶ້ນວ່າຊີ້ນະ, ມີຢູ່ມີກິນວ່າຊີ້ນະ. ຖ້າບໍ່ມີປະເທດໄທ ເຮົາກໍບໍ່ຮູ້ວ່າຊິໄປຫາເງິນຢູ່ທີ່ປະເທດໃດວ່າຊີ້ນະ. ບໍ່ຮູ້ວ່າຄົນອື່ນແບບເປັນຄືເຮົາບໍ່, ແຕ່ສ່ວນເຮົານີ້ ເຮົາມີຄວາມຮູ້ສຶກວ່າ ຖ້າເຮົາບໍ່ມາປະເທດໄທ ເຮົາກໍບໍ່ຮູ້ວ່າຊິໄປຫາຢູ່ໃສວ່າຊີ້ນະ. ປະເທດອື່ນມັນອາດຈະໄປໄດ້ແຫຼະພີ່ນ້ອງ, ແຕ່ວ່າມັນກໍໃຊ້ເງິນໃຊ້ທອງເນາະ, ແລ້ວກໍເຮົາກໍຄົນໜຶ່ງແບບວ່າບໍ່ໄດ້ມີເງິນມີທອງຫຍັງມາກມາຍຂະໜາດນັ້ນ ໄປຕ່າງປະເທດແບບຊີ້ນະ. ເພາະວ່າເຮົາເອງເຮົາກໍມີເພື່ອນໄປເກົາຫຼົງເກົາຫຼີຊີ້ນະ, ໃຊ້ເງິນຫຼາຍພີ່ນ້ອງ, ເຮົາກໍເລີຍວ່າ ເອີ ບໍ່ໄປດີກວ່າແບບຊີ້ນະ, ມັນໃຊ້ເງິນຫຼາຍ. ແລ້ວກໍໄປເກົາຫຼີມັນກໍ ຖ້າເກີດວ່າເຮົາດວງດີ ຫຼືວ່າເຮົາແບບວ່າດວງບໍ່ດີ ມັນກະໂອກາດສ່ຽງມັນກະສູງແບບຊີ້ນະ. ເຮົາກໍເລີຍວ່າ ເອີ ບໍ່ໄປດີກວ່າ, ເພາະວ່າເຮົາຄົນໜຶ່ງ ເຮົາເປັນຄົນທີ່ແບບວ່າ ເວົ້າກ່ຽວກັບດວງນີ້ ເຮົາຄົນໜຶ່ງ ເຮົາຊິດວງບໍ່ຄ່ອຍດີແບບຊີ້ນະ, ສ່ວນຫຼາຍກໍຊິເປັນແບບນັ້ນ. ເຮົາກໍເລີຍມີຄວາມເຊື່ອວ່າ ເຮົາບໍ່ແບບວ່າບໍ່ຢາກໄປວັດແບບກັບດວງກັບຫຍັງແບບຊີ້ນະ. ເຮົາເປັນຄົນທີ່ແບບດວງບໍ່ຄ່ອຍດີແບບຊີ້ນະ, ບໍ່ຄ່ອຍມີແບບ ມີດວງເໝືອນຄົນອື່ນ ເວົ້າງ່າຍໆຊະ, ກໍເລີຍແບບບໍ່ໄປສ່ຽງດີກວ່າແບບຊີ້ນະ. ແຕ່ຖ້າເກີດວ່າຜູ້ໃດໄປໄດ້ກໍດີພີ່ນ້ອງ, ແຕ່ວ່າເຮົາວ່າເຮົາມາໄທດີກວ່າແບບຊີ້ນະ. ໜຶ່ງມາເຮົາມາໃຊ້ຊີວິດຢູ່ໄທເຮົາກໍງ່າຍແບບຊີ້ນະ, ເຮົາບໍ່ຕ້ອງແບບວ່າຫຍຸ້ງຍາກອີ່ຫຍັງມາກມາຍແບບຊີ້ນະ. ກໍແລ້ວແຕ່ແຕ່ລະຄົນກໍບໍ່ຄືກັນພີ່ນ້ອງເນາະ, ຜູ້ໃດຊິໄປທາງໃດກໍໄປໄດ້ ເພາະວ່າຍຸກສະໄໝນີ້ ໂລກສະໄໝນີ້ມັນກະປ່ຽນໄປຫຼາຍເນາະ. ຖ້າເກີດວ່າຜູ້ໃດຊິໄປຫາເງິນຢູ່ໃສ ກະສາມາດທີ່ຈະໄປນຳກັນໄດ້ພີ່ນ້ອງ ເພື່ອຄວາມຢູ່ລອດໃນຍຸກສະໄໝນີ້. ແຕ່ກໍບອກໄດ້ເລີຍວ່າ ຖ້າຢູ່ບ້ານເຮົານີ້ ໂອກາດລອດນີ້ຍາກແຮງພີ່ນ້ອງເນາະ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເພາະວ່າຢູ່ບ້ານເຮົານີ້ມັນບໍ່ມີວຽກເຮັດງານທຳ. ອັນນີ້ເວົ້າສະເພາະຄົນຕາມບ້ານນອກ ຫຼືວ່າຄົນຕາມຊົນນະບົດແບບຊີ້ນະ. ຖ້າຜູ້ໃດຢູ່ຕາມບ້ານນອກ ຜູ້ໃດຢູ່ຕາມຊົນນະບົດ ແລ້ວກະຜູ້ໃດທີ່ມີລູກ ມີຄອບຄົວທີ່ຕ້ອງຮັບຜິດຊອບນີ້ ເຮົາບອກໄດ້ເລີຍວ່າຢູ່ບໍ່ໄດ້ພີ່ນ້ອງ ບ້ານເຮົາອະ. ຖ້າເກີດວ່າບໍ່ເກັ່ງຈິງໆ ຖ້າເກີດວ່າບໍ່ມີລາຍໄດ້ອີ່ຫຍັງເລີຍແບບຊີ້ ຊິບໍ່ສາມາດທີ່ຈະຢູ່ໄດ້. ເຮົາເຫັນຫຼາຍໆຄົນແຫຼະພີ່ນ້ອງ ກັບເມືອຢູ່ບ້ານແບບຊີ້ ກະບໍ່ສາມາດທີ່ຈະຢູ່ບ້ານເຮົາໄດ້ແບບຊີ້ເນາະ. ໜຶ່ງໃນນັ້ນກໍມີເຮົາແຫຼະ, ເຮົາກໍເຄີຍເມືອບ້ານ ຢູ່ບ້ານປະມານປີກວ່າແຫຼະພີ່ນ້ອງເນາະ. ຫຼັງຈາກທີ່ແບບໂຄວິດເຂົ້າມາແບບຊີ້ນະ ເຮົາກໍກັບບ້ານ ຊ່ວງນັ້ນກໍປະມານປີກວ່າໆແຫຼະເນາະ. ກະແບບ ພໍແບບເມືອຢູ່ປີກວ່າແລ້ວ ມັນຮູ້ສຶກວ່າຊີວິດມັນຈັກຈັ່ງໃດນະພີ່ນ້ອງ, ມັນແບບ ມັນວັງເວ ແບບມັນບໍ່ຮູ້ວ່າຊິເຮັດຫຍັງຢູ່ບ້ານເຮົາອະເນາະ. ແບບຄືໜຶ່ງມາແນ່ນອນແຫຼະ ຕົ້ນທຶນນະມັນບໍ່ມີເນາະ, ເງິນທອງແຫຼະພີ່ນ້ອງ, ມັນເຮັດຫຍັງມັນກໍຍາກ ບໍ່ມີເງິນນະເນາະ. ມັນກໍເລີຍບໍ່ຮູ້ວ່າຊິເຮັດຫຍັງ, ຊິເຮັດຫຍັງສັກຢ່າງມັນກໍຕ້ອງໃຊ້ເງິນແບບຊີ້ນະ. ເຮົາກໍເລີຍຄິດວ່າ ເອ ມັນບໍ່ໄດ້ອະ ມັນຢູ່ບໍ່ໄດ້ແລ້ວລະ ເຮົາວ່າ. ເຮົາກໍເລີຍບໍ່ຕັດສິນໃຈຢູ່ເນາະ. ແລະກໍເຮົາເຊື່ອວ່າຄົນລາວຫຼາຍໆຄົນທີ່ມາທຳງານຢູ່ທີ່ປະເທດໄທນີ້ ເຮົາບອກໄດ້ເລີຍວ່າ ຮ້ອຍທັງຮ້ອຍ 90% ນີ້ ເຮົາບອກເລີຍວ່າຖ້າອາຍຸບໍ່ຫຼາຍນີ້ ເຮົາວ່າຫຼາຍໆຄົນຄົງບໍ່ຢາກກັບເມືອໃຊ້ຊີວິດຢູ່ບ້ານເຮົາ ເອົາຈິງໆເນາະ. ເພາະບ້ານເຮົາມັນກໍສ່ຳບ້ານເຮົາແຫຼະ ຈິງຕາມຊົນນະບົດ ສປປ ລາວນີ້ ບອກເລີຍວ່າມັນຫາເງິນຍາກພີ່ນ້ອງ. ຖ້າເຮົາບໍ່ເກັ່ງ ຖ້າເຮົາບໍ່ມີຄວາມສາມາດນີ້ ມັນກໍບໍ່ສາມາດທີ່ຈະຢູ່ບ້ານເຮົາໄດ້. ເຮົາກໍໜຶ່ງໃນນັ້ນພີ່ນ້ອງ ບໍ່ສາມາດທີ່ຈະຢູ່ໄດ້ ໂດຍສະເພາະເຮົາມີລູກແບບຊີ້ເນາະ. ພໍເຮົາມີລູກປຶບ ຄ່າໃຊ້ຈ່າຍ ໂຫ ມັນມາຫຼາຍທິດຫຼາຍທາງພີ່ນ້ອງເນາະ, ກໍເລີຍເຮັດໃຫ້ເຮົາແບບວ່າບໍ່ສາມາດທີ່ຈະໃຊ້ຊີວິດ ຢູ່ບ້ານເຮົາໄດ້ ກໍເລີຍຕັດສິນໃຈເຂົ້າມາທຳງານຢູ່ທີ່ປະເທດໄທຄືເກົ່າຊັ້ນນະ. ກໍມາກ່ອນແຟນແຫຼະເນາະ ແລ້ວກໍແຟນເຮົາກໍລ້ຽງລູກຢູ່ບ້ານປະມານ 4-5 ປີ ປະມານ 4-5 ປີ ແລ້ວກະລ່າສຸດນີ້ກະແຟນກໍມາຫາເງິນນຳກັນແບບຊີ້ນະພີ່ນ້ອງ ກະມາສູ່ມາຫານຳກັນ. ແຕ່ເຮົາກໍບໍ່ຢາກໃຫ້ມາດອກ ເພາະວ່າສົງສານ ສົງສານ ເພາະວ່າເພິ່ນແບບຄິດຮອດລູກນະ. ນາງກໍບອກວ່າບໍ່ຮູ້ວ່າຊິເປັນຈັ່ງໃດ ຢາກຄິດຮອດລູກນະ. ແຕ່ວ່າຕອນນີ້ກໍໂອເຄແລ້ວ ເລີ່ມປັບໂຕໄດ້ແບບ ເລີ່ມປັບໂຕໄດ້ຄ່ອນຂ້າງທີ່ຈະຫຼາຍນະ. ການຄິດຮອດລູກກໍຄິດຮອດຄືເກົ່າແຫຼະ ແຕ່ວ່າມັນປັບໂຕໄດ້ ເລີ່ມຄ່ອຍໆແບບປັບໂຕໄດ້ແລ້ວວ່າຊີ້ນະ. ກໍສົງສານນາງຄືກັນພີ່ນ້ອງເນາະ ຕ້ອງຈາກລູກຈາກຫຍັງມາວ່າຊີ້ນະ. ແຕ່ວ່າຖ້າເກີດບໍ່ມາ ມັນກະຈັ່ງໃດອະເນາະ ມັນຫາຄົນດຽວ ມັນກະພໍແຕ່ໄດ້ສົ່ງໃຫ້ລູກໃຫ້ຫຍັງ ມັນກະເງິນກະເກັບໄດ້ໜ້ອຍແບບຊີ້ນະ. ເຮົາກໍເລີຍວ່າ ມາຫາຊ່ອຍກັນ ອີກຢ່າງແຟນກໍຢາກມາຫາຊ່ອຍກັນແບບຊີ້ນະ ເຮົາຊິໄດ້ເງິນເກັບໄວໆແບບຊີ້. ຢ່າງໜ້ອຍເຮົາແກ່ເຖົ້າໄປ ເຮົາກໍມີເງິນເກັບສັກກ້ອນໜຶ່ງຊະແບບຊີ້ເນາະ. ເຖິງແມ້ມັນອາດຈະບໍ່ຫຼາຍ ກໍຢ່າງໜ້ອຍກໍມັນກໍມີເງິນເກັບແບບຊີ້ ດີກວ່າເຮົາບໍ່ມີເງິນເກັບເລີຍແບບຊີ້ນະ. ເພາະວ່າເຮົາບໍ່ຮູ້ດອກວ່າອະນາຄົດນີ້ມັນຊິເປັນຈັ່ງໃດ ອະນາຄົດຂ້າງໜ້າມັນບໍ່ຮູ້ວ່າມັນຊິເປັນຈັ່ງໃດ. ວັນໜຶ່ງເຮົາເຖົ້າແກ່ໄປ ເຮົາອາດຈະບໍ່ມີເງິນມີທອງ ຫຼືວ່າອາດຈະແບບເບິດເຫື່ອເບິດແຮງ ເຮົາອາດຈະຫາບໍ່ໄດ້ ແລ້ວກະເຖິງວັນນັ້ນ ຖ້າເກີດວ່າເຮົາບໍ່ມີເງິນເກັບຈັກກ້ອນເລີຍແບບຊີ້ ເຮົາຊິລຳບາກຄູນສອງເນາະ. ເພາະວ່າໜຶ່ງມານີ້ຄືເຮົາອາຍຸຫຼາຍ ຄືແບບວ່າສອງມາເຮົາບໍ່ຮູ້ວ່າຊິຫາຈັ່ງໃດແບບຊີ້ ມັນຊິລຳບາກຄູນສອງ. ເຮົາກໍເລີຍມີຄວາມຄິດວ່າ ເຮົາຍັງໜຸ່ມຍັງນ້ອຍ ເຮົາຍັງມີເຫື່ອມີແຮງ ເຮົາກະມາຫາຊ່ອຍກັນກ່ອນແບບຊີ້ນະ. ກໍເລີຍໃຫ້ແຟນມາ ແລ້ວກະແຟນກໍຢາກມາ. ຈິງແລ້ວຄືຢ່າງເຮົາເວົ້າ ເຮົາກໍບໍ່ຢາກໃຫ້ມາດອກ ເພາະວ່າສົງສານນາງ ເພາະວ່ານາງກໍຄິດຮອດລູກ ເຮົາເຂົ້າໃຈເນາະ. ແລະອີກຢ່າງກໍສົງສານລູກນຳແບບຊີ້ນະ ຕ້ອງຂາດແມ່ຊີ້ນະ. ເຮົາກໍປ່ອຍໄວ້ນຳຍາຍແຫຼະ ໃຫ້ຍາຍເບິ່ງແບບຊີ້ນະ. ດີແດ່ ແຕ່ວ່າຍຸກສະໄໝນີ້ມັນຍຸກທັນສະໄໝພີ່ນ້ອງ ໂທກັບບ້ານກັບຫຍັງ ມັນກໍຍັງເຫັນໜ້າເຫັນຫຍັງແບບຊີ້ນະພີ່ນ້ອງ ມັນຊ່ອຍໄດ້ຫຼາຍເນາະ. ຄລິບນີ້ເຮົາກໍຊິໄດ້ປິດຄລິບແລ້ວເດີພີ່ນ້ອງ ເອົາໄວ້ພໍ້ກັນຄລິບໜ້າ. ຄລິບນີ້ກໍໄປແລ້ວພີ່ນ້ອງ ບາຍບາຍ ສະບາຍດີ ສະຫວັດດີຄັບຜົມ.